ບາຍດີ FC ທີ່ຕິດຕາມຮັບຊົມຊ່ອງບ່າວປິງອີສານເນາະ. ມາເບິ່ງມື້ນີ້ເຫັນລູກປາຍ ຫຼືວ່າລູກຫວ່ານ ລູກຫວ່ານປືນ ແມັກ ປືນແມັກ ໃຊ້ໄດ້ໝົດ. ນີ້ແບບບ້ານໆເລີຍ. ຢ່າລືມເນາະ FC ເນາະ ເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ກະມົນຄັກຢູ່ໄດ໋ເນາະ ຢ້ານມັນໄໝ້. ໃສ່ ຫຼັງຈາກມັນອັນນັ້ນແລ້ວ ເຮົາກໍຊິເຄິ່ງໄວ້ອີກບາດໜຶ່ງ. ແລ້ວລະ ເຮົາກໍຕ້ອງໄດ້ເຄິ່ງອີກເນາະ ເພາະວ່າມັນຕົວເກົ່າເຮົາເຮັດມັນ ຫຼັງຈາກທີ່ເຮົາ ຫຼັງຈາກທີ່ເຮົາເຮັດແລ້ວກະປະມານນີ້ເນາະ ບິດແມ່ນລູກມັນ. ກະພໍໃຊ້ຢູ່ເນາະ ໃຊ້ໄດ້ຢູ່ ອາດຊິບໍ່ສ່ຳທ້ອງຕະຫຼາດ ແຕ່ວ່າມັນກະມີຄວາມກົມກຶ່ງຢູ່. ນີ້ ເຮົາເຮັດແລ້ວກະປະມານນີ້ເນາະ ກະມີເມັດກົມເມັດບໍ່ກົມແດ່ ແຕ່ກະງາມຢູ່ເດ້ ໃຊ້ໄດ້ຢູ່. ລູກປາຍເຮັດເອງ ຖ້າມີໝໍ້ໄຟເກົ່າ ຫຼືວ່າແບັດເຕີຣີເກົ່າ ມາເຮັດເອງໄດ້ເນາະ ຂີ້ກົ່ວນຳກົ່ວມາເຮັດ. ຕົວບໍ່ງາມມັນກໍຊິເກັບຖິ້ມ ລອງໃໝ່.